ບອກວ່າໄມ່ຄິດວ່າກຸງເທບຈະຈະເລີນຂະໜາດນີ້ ເພາະວ່ານີ້ຄືຄັ້ງແລກຂອງແມ່ຄູນນະຄະ ທີ່ເປັນສາວລາວສະໃພ້ໄທ ມາເຫັນກຸງເທບຄັ້ງແລກຄ່ະ. ແມ່ບອກວ່າສວຍມາກ ຈະເລີນມາກຄ່ະ ຈະເລີນຫູຈະເລີນຕາມາກ. ເຫັນກຸງເທບຄັ້ງແລກໃນໄວອາຍຸ 44 ປີຄ່ະ. ໜູເອງກໍໄມ່ຄ່ອຍໄດ້ເຂົ້າກຸງເທບຫຼອກນະຄະ ເນີ້ຍແຫຼະໄດ້ເຂົ້າມາພ້ອມແມ່ອີກທີ ກໍບອກໄດ້ເລີຍວ່າຍັງສວຍເໝືອນເດີມຄ່ະ ແຕ່ວ່າລົດເຍີະມາກ ແລ້ວຜູ້ຄົນກໍເຍີະມາກໆເຊັ່ນດຽວກັນ ແລ້ວກໍມີຕຶກສູງໆ ແລ້ວກໍບັນຍາກາດກໍຄົນເຍີະນະຄະ ຈະມອງຜູ້ຄົນຄືຄົນເຍີະໄປໝົດເລີຍ ຮ້ານຄ້າຄົນກໍເຍີະ ແລ້ວຕຶກກໍສູງມາກໆດ້ວຍຄ່ະ. ຖະໜົນຫົນທາງກໍໃຫຍ່ ສະດວກສະບາຍຕໍ່ການເດີນທາງອີກດ້ວຍນະຄະ ເພາະວ່າມີລົດໄຟຟ້າ ມີ MRT BTS ອະໄລຕ່າງໆ. ຄລິບນີ້ເປັນຄລິບຕອນທີ່ນ້ອງຕຸກຕາຮຽນຢູ່ປີ 2 ນະຄະ ແຕ່ວ່າຕອນນີ້ຮຽນປີ 3 ແລ້ວຄ່ະ. ເປັນຄລິບທີ່ຖ່າຍໄວ້ນະຄະ ແຕ່ຢາກມາລົງໃຫ້ທຸກຄົນດູຄ່ະ. ໂອ້ໂຫ ພໍ່ແມ່ພີ່ນ້ອງ ສາວລາວສະໃພ້ໄທເນາະ ສາວລາວພາແມ່ທີ່ເປັນສະໃພ້ໄທເຂົ້າໄປໃນຕົວກຸງເທບ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນພາແມ່ເພິ່ນໄປທ່ຽວກຸງເທບມະຫານະຄອນເນາະ ກ່ອນທີ່ຈະເລີນຫູຈະເລີນຕາ ນັ້ນກໍຄືສາວຕຸກຕາ ລ່ອງສານ ພໍ່ແມ່ພີ່ນ້ອງ ຂໍອະນຸຍາດເພິ່ນເນາະ ເອົາຄລິບມາໃຫ້ FC ໄດ້ເບິ່ງໄດ້ຊົມນຳກັນ ພໍ່ແມ່ພີ່ນ້ອງ. ຄົນກະງາມ ສຽງກະມ່ວນເນາະ ແຖມຍັງມີນ້ຳໃຈ ແຖມຍັງໃຈດີອີກເນາະ ແລ້ວກະພາແມ່ເຮົາໄປທ່ຽວອີກ ພໍ່ແມ່ພີ່ນ້ອງ. ປາດຕິໂທ ບ່າວບາງກະຫາກະເຄີຍເຫັນບ່ອນທີ່ຈະເລີນຫູຈະເລີນຕາແບບນີ້ ພໍ່ແມ່ພີ່ນ້ອງເອີຍເນາະ ຫາເບິ່ງໄດ້ຍາກ. ບັນຍາກາດແບບ ໂອ້ຍ ບໍ່ຢາກຈິນຕະນາການເລີຍເນາະ ແບບຄືສາວຕຸກຕາເພິ່ນເວົ້າຫັ້ນແຫຼະເນາະ ສ່ວນຫຼາຍຫັ້ນຄົນລາວຈະເບິ່ງແຕ່ທີວີ ພໍ່ແມ່ພີ່ນ້ອງເນາະ ທີວີໄທ ຊ່ອງໄທເນາະ ແບບວ່າເບິ່ງດາລົງດາລາອີ່ຫຍັງຕ່າງໆ ເພິ່ນກະຈະເບິ່ງແບບ ໂອ້ຍ ເດັກນ້ອຍນັ່ງຢູ່ຕໍ່ໜ້າທີວີນະ ພໍ່ແມ່ພີ່ນ້ອງ ກໍຍັງມີເດ້ນີ້ ຢູ່ໝູ່ບ້ານໃກ້ໆບ່າວບາງນີ້ເນາະ ຄືມີເດັກນ້ອຍໄປເບິ່ງເນາະ ໄປເບິ່ງທີວີເນາະ ແລ້ວກໍພາກັນນັ່ງອ້ອມກັນ ແລ້ວກໍແນມເບິ່ງທີວີ. FC ທຸກຄົນຄິດພາບອອກຢູ່ບໍ່ເນາະ? ຈະປະມານນັ້ນເລີຍ ກໍຄືແມ່ສາວຕຸກຕາຫັ້ນໜ້າຈະເປັນສະໃພ້ໄທເນາະ ແລ້ວກະສາວລາວກໍຄືສາວຕຸກຕານີ້ແຫຼະ ໜ້າຈະເປັນລູກເຄິ່ງ ພໍ່ແມ່ພີ່ນ້ອງເນາະ ສາວລູກເຄິ່ງນະ ໄທລາວເນາະ ຈະປະມານນີ້. ຖ້າຜິດພາດຂໍໂທດຂໍອະໄພເດີ ສາວຕຸກຕາເນາະ. ຄັ້ງໜຶ່ງກໍເຄີຍໄປເຫັນເພິ່ນຢູ່ ຢູ່ໃນອັນນ່າ ງານແຕ່ງເອື້ອຍອູ່ເນາະ ກໍໄດ້ເຫັນເພິ່ນຢູ່ ເພິ່ນກໍ ໂອ້ ງາມນະ ຕົວຈິງງາມ ພໍ່ແມ່ພີ່ນ້ອງເນາະ ສວຍມາກເລີຍເນາະ. ເພິ່ນກໍໄປຮຽນຢູ່ປະເທດໄທພຸ້ນເດ້ ພໍ່ແມ່ພີ່ນ້ອງເອີຍເນາະ ກໍດີມົກດີໃຈນຳເພິ່ນນະ ໄດ້ໄປສຶກສາຮ່ຳຮຽນຢູ່ທາງພຸ້ນ ແລ້ວກະເພິ່ນກະພາແມ່ໄປທ່ຽວນຳອີກເນາະ ເຖິງວ່າເພິ່ນຊິເປັນນັກສຶກສາຢູ່ ແຕ່ເພິ່ນກະສາມາດພາແມ່ໄປທ່ຽວກຸງເທບໄດ້ນະຄັບ ນະ ປະມານນີ້ທຸກຄົນ. ໂອ້ຍ ແບບວ່າ ຊິເອີ້ນວ່າແນວໃດກໍ ໄດ້ເຫັນແຕ່ຢູ່ໃນທີວີຫັ້ນແຫຼະ ເປັນຕຶກເປັນອາຄານ ຫຼືວ່າເປັນບ່ອນທີ່ສາວຕຸກຕາເພິ່ນຖ່າຍນີ້ນະ ສ່ວນຫຼາຍຫັ້ນ ນີ້ແຫຼະ ໂຕບ່າວບາງເອງນີ້ເນາະ ຈະໄດ້ເຫັນແຕ່ນຳພວກທີວົງທີວີບໍ ອັນໜັງຈໍໃຫຍ່ໆທີ່ເພິ່ນເປີດຢູ່ໃນແຄມທາງຫັ້ນກະມີໄດ້ຄ່ອຍໄດ້ເຫັນ ພໍ່ແມ່ພີ່ນ້ອງ ບໍ່ຄ່ອຍໄດ້ເຫັນເລີຍເນາະ ໄດ້ເຫັນແຕ່ອາຍຸບ່າວບາງປະມານ 7-8 ປີເນາະ ເພິ່ນຈະມາສາຍໜັງຈໍໃຫຍ່ ຂະນະນັ້ນກະຈ້າງເຮົາໄປຜູ້ລະ 10,000 ກີບ ພໍ່ແມ່ພີ່ນ້ອງເນາະ ເພື່ອຈະໄດ້ເຫັນໜັງຈໍໃຫຍ່ນະກະໄດ້ເນາະ. ກໍຄືຢູ່ປະເທດໄທນີ້ເພິ່ນເປີດໃຫ້ເບິ່ງເລີຍເນາະ ສ່ຳເຈົ້າຢາກເບິ່ງເນາະ ແຖວຖະໜົນຫົນທາງພຸ້ນນະ ມີໝົດ. ໂອ້ຍ ວ່າບ່ອນທີ່ອັນຈະເລີນຮຸ່ງເຮືອງ ພໍ່ແມ່ພີ່ນ້ອງເນາະ ບ່ອນທີ່ຈະເລີນຮຸ່ງເຮືອງກະສະອາດງາມຕາ ເຫັນບໍ່ ພວກຖະໜົນຫົນທາງບໍ ລົດລາງບໍ ບາດນີ້ເພິ່ນຈະເປັນລະບຽບສຸດເລີຍ ພໍ່ແມ່ພີ່ນ້ອງເນາະ. ແລ້ວກະມີຂົວ ຂົວໄຕ່ຂຶ້ນໄປກະເປັນບ່ອນຊົມວິວ ລົງມາອີກກະເຫັນລົດລາງຫຼາຍຄັນ ພໍ່ແມ່ພີ່ນ້ອງເນາະ ຈະເປັນຕຶກບໍ ຕຶກອາຄານທີ່ສູງໆ ພໍ່ແມ່ພີ່ນ້ອງເນາະ ສູງໆໃຫຍ່ໆເລີຍນະ. ແບບວ່າຄົນບ້ານນອກຄືບ່າວບາງນີ້ບໍ່ເຄີຍເຫັນເລີຍເນາະ ເປັນຈັ່ງໃດຄືວ່າແນວນັ້ນ ບໍ່ເຄີຍເຫັນແບບຕົວຈິງເລີຍ ພໍ່ແມ່ພີ່ນ້ອງ ເຄີຍເຫັນຕັ້ງແຕ່ຢູ່ນຳທີວົງທີວີ ຢູ່ນຳມືຖືເອີຍ ຢູ່ນຳທີວີເອີຍເນາະ ວ່າຊິໄປ ສຳຜັດທີ່ໄປ ຊິໄປຍ່າງ ຊິໄປເດີນທາງແຖວນັ້ນນະ ມັນບໍ່ມີກຳລັງຊັບ ພໍ່ແມ່ພີ່ນ້ອງ ທີ່ຈະໄປຮອດເນາະ ຈະປະມານນີ້. ແຕ່ກະດີໃຈທີ່ວ່າສາວຕຸກຕາເພິ່ນກະຖ່າຍໃຫ້ FC ໄດ້ເບິ່ງເນາະ ແລ້ວກະບ່າວບາງກະເອົາມາຝາກ FC ມາຝາກມາຕ້ອນພໍ່ແມ່ພີ່ນ້ອງໄດ້ຮັບຊົມໄປພ້ອມໆກັນ ພໍ່ແມ່ພີ່ນ້ອງ. ແຕ່ວ່າເຮົາຊິບໍ່ໄດ້ເຫັນໄດ້ຕົວເອງກະຍັງດີຢູ່ເນາະ ຍັງດີບ່ອນໃດ ຍັງດີທີ່ວ່າເພິ່ນໄດ້ໄປຖ່າຍບ່ອນທີ່ຈະເລີນຮຸ່ງເຮືອງມາໃຫ້ເຮົາໄດ້ເຫັນເນາະ ມາໃຫ້ຄົນບ້ານນອກຄອກນາຄືບ່າວບາງນີ້ໄດ້ເຫັນອີກ ພໍ່ແມ່ພີ່ນ້ອງເນາະ. ບ່າວບາງເຫັນແລ້ວກະ ເພິ່ນກະ ໂອ້ຍ ຜູ້ຈົບຜູ້ງາມເນາະ ຜູ້ງາມປ່ອຍລອຍຢູ່ນະ. ບ່າວບາງກະເລີຍເອົາໄປຝາກ FC ເບິ່ງກ່ອນນາວ່າ ໃຜແດ່ທີ່ຕິດຕາມສາວຕຸກຕາເນາະ ກະຄອມເມັນມາໄດ້ເນາະ ພໍ່ແມ່ພີ່ນ້ອງເອີຍ ຄອມເມັນມາໄດ້ ທັກທາຍສະບາຍດີກັນໄດ້ເນາະ. ສາວຕຸກຕາເພິ່ນກະພຸ້ນແຫຼະ ຢູ່ລ່ອງຊານພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ເພິ່ນກະ ໂອ້ ຄົນງາມນ້ຳໃຈດີ ພໍ່ແມ່ພີ່ນ້ອງ ໄປບ້ານເພິ່ນນີ້ເນາະ ບໍ່ໃຫ້ອຶດບໍ່ໃຫ້ຫິວດອກ ເຂົ້ານ້ຳຊຳປາຫັ້ນເນາະ. ເພິ່ນຫາໃຫ້ຢູ່ໃຫ້ກິນເລີຍໄດ໋ ຕອນໄປຕອນນັ້ນນະ ປາດໂທ້ ບ່າວບາງ ສຸດຍອດອີ່ຫຼີ ພໍ່ແມ່ພີ່ນ້ອງເອີຍ ຄົນລາວກະໄດ້. ຄືແມ່ເພິ່ນນະກະໃຈດີຄືກັນ ພໍ່ແມ່ພີ່ນ້ອງ ກະເຄີຍເຫັນເພິ່ນຢູ່ເນາະ ຕອນໄປຫັ້ນກະໄດ້. ເອົາ ເຮົາມາເຂົ້າເລື່ອງກັນເລີຍເນາະ ເຂົ້າເລື່ອງທີ່ໄດ້ເຫັນຕຶກເນາະ ບ່ອນຕຶກທີ່ອັນສູງໆອີ່ຫຼີຫຼໍນະ ພໍ່ແມ່ພີ່ນ້ອງເອີຍ ເພິ່ນເອີ້ນວ່າຕຶກ ຕຶກໃບຢົກບໍ ຫຼືຕຶກອີ່ຫຍັງເນາະ. ມື້ໜ້າບ່າວບາງຈະເອົາມາໃຫ້ເບິ່ງອີກເນາະ ແຕ່ວ່າລໍຕິດຕາມເບິ່ງນຳກັນອີກ ພໍ່ແມ່ພີ່ນ້ອງເອີຍເນາະ. ຈັກໜ່ອຍຈະວ່າ ເອີຍ ບ່າວບາງຂີ້ຕົວະແລ້ວເນາະ. ເບິ່ງຕາມເວລາເໝາະສົມຫັ້ນແຫຼະ ພໍ່ແມ່ພີ່ນ້ອງ ຄັນອາກາດມັນບໍ່ໜາວປານໃດ ບໍ່ເຢັນປານໃດເນາະ. ຖ້າມັນເຢັນມາແລ້ວ ແບບມັນມີລົມມາແລ້ວ ສັນຍານອັບໂຫຼດບໍ່ຄ່ອຍດີ ແລ້ວກະຫາວິດີໂອບໍ່ຄ່ອຍໄດ້ ພໍ່ແມ່ພີ່ນ້ອງ ສັນຍານບໍ່ດີເນາະ. ຢູ່ຫຼັງເຮົາກະຈະເປັນສັງກະສີເນາະ ສັງກະສີປະຕູ ງັບປະຕູລົງ ແລ້ວກະໄດ້ເປັນແບັກກຣາວໃຫ້ເລີຍເນາະ. ເຖິງມັນຊິບໍ່ສວຍງາມ ແຕ່ກະຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ຫາກະອາບນ້ຳມາ ແລ້ວກະ ໂອ້ຍ ໄປຖ່າຍຄລິບໃຫ້ FC ໄດ້ເບິ່ງກ່ອນ ມາເວົ້າສູ່ກັນຟັງເນາະ. ຊ່ວງນີ້ມັນກະຊ່ວງໜ້າໜາວເນາະ ຊ່ວງໜ້າໜາວ ອາກາດກະເລີ່ມເຢັນເຂົ້າມາແລ້ວນະ. ຕອນເຊົ້ານີ້ ໂອ້ ເຢັນຈ່ອຍໆເລີຍພີ່ນ້ອງເອີຍ. ມັນຢາກຮູ້ວ່າຢູ່ປະເທດໄທ ຫຼືວ່າຢູ່ກຸງເທບມະຫານະຄອນນີ້ກະ ອາກາດໜາວແບບນີ້ຄືກັນບໍ່ພີ່ນ້ອງ ຫຼືວ່າແບບມີແຕ່ຕຶກ ມີແຕ່ອາຄານ ມີແຕ່ບ່ອນຈະເລີນຮຸ່ງເຮືອງ ແລະ ອາກາດມັນຈະບໍ່ມີລົມ ບໍ່ມີອັນນັ້ນບໍ່? ໂຕນີ້ກະບ່າວບາງກະບໍ່ເຄີຍຮູ້ເນາະ. ແຕ່ວ່າຢູ່ບ່ອນບ່າວບາງນີ້ຂະໜາດກໍ່ອັດທຶບມາເລີຍນະນີ້ເນາະ ກະບ່ອນທີ່ແປງລົດນັ້ນແຫຼະເນາະ ບ່ອນທີ່ສ້ອມລົດນັ້ນແຫຼະ. ຂະໜາດນີ້ກະຍັງມີລົມເຂົ້າມາ FC ທຸກຄົນເນາະ ມີລົມເຂົ້າມາ ເຂົ້າມາທາງນັ້ນ ທາງນີ້ກະເຂົ້າມາຢູ່ເລັກນ້ອຍເນາະ ເຂົ້າມາທາງນັ້ນແລ້ວມັນຕີກັບມາພີ້ ກະຮູ້ສຶກວ່າໜາວເຢັນຢູ່ໃດ໋. ໂອ້ ສາວລາວເນາະ ສາວລາວ ສາວລາວຄົນສວຍ ພາແມ່ໄປທ່ຽວປະເທດໄທ. ສຸດຍອດມາກ ສາວຕຸກຕາ ຍົກໂປ້ໃຫ້ເລີຍສາວຕຸກຕາເນາະ. ຢ່າລືມເຂົ້າໄປຕິດຕາມຊ່ອງຢູທູບຂອງເພິ່ນເດີພີ່ນ້ອງເດີ ສາວຕຸກຕາເນາະ ສາວລາວ ສາວລາວ ແມ່ເພິ່ນກະເປັນສະໃພ້ໄທ ພໍ່ແມ່ພີ່ນ້ອງເນາະ ຕາມທີ່ເພິ່ນຂຽນຢູ່ໃນຊື່ຫັ້ນແຫຼະເນາະ. ດີມົກດີໃຈຫຼາຍເນາະ ທີ່ເຮົາໄດ້ເຫັນ ພໍ່ແມ່ພີ່ນ້ອງເອີຍ. FC ຂອງບ່າວບາງເດ້ ໄດ້ໄປຕິດຕາມຊ່ອງຢູທູບເພິ່ນຢູ່ບໍ່ເນາະ? ໄດ້ໄປຕິດຕາມວິຖີຊີວິດຂອງສາວຕຸກຕາຢູ່ບໍ່? ສາວຕຸກຕາຄົນງາມຢູ່ບໍ່ເນາະ? ກະເຂົ້າໄປຕິດຕາມເບິ່ງ ພໍ່ແມ່ພີ່ນ້ອງ. ບາງທີກະ FC ສາວຕຸກຕາມາຕິດຕາມຊ່ອງຢູທູບບ່າວບາງກະບໍ່ຮູ້ຈັກແຫຼະ ໂຕນີ້ກະໄດ້ເນາະ ສະແດງມາໄດ້ເນາະ. ຕອນນັ້ນກະໄປພົບກັບພີ່ອັນແນ່ອອນທົວ ພໍ່ແມ່ພີ່ນ້ອງເນາະ. ໂອ້ ຫຼາຍໆຄົນເລີຍເນາະ ຢູທູບເບີທີ່ມາງານລ່ອງຊານເນາະ ມາງານແຕ່ງເອື້ອຍອູ່ນະ ເອື້ອຍອູ່ອ້າຍໂຕ້ຍເນາະ ຫຼາຍຄົນ ພໍ່ແມ່ພີ່ນ້ອງເອີຍ. ເພິ່ນກະ ໂອ້ ຕັ້ງແຕ່ລ່ອງຊານໄປນີ້ກະ ຕັ້ງແຕ່ວຽງຈັນອອກໄປກະໄກເຕີບນະພີ່ນ້ອງເນາະ ອອກໄປຫາວຽງຈັນນະ ຕັ້ງແຕ່ບ້ານເພິ່ນນະ ໄກສົມຄວນຢູ່ເນາະ ແລ້ວກະເພື່ອຈະໄປຮອດກຸງເທບອີກເນາະ. ແຕ່ວ່າເພິ່ນຈະພາແມ່ເພິ່ນຂີ່ຍົນເນາະ ພໍ່ແມ່ພີ່ນ້ອງ. ບ່າວບາງນີ້ບໍ່ເຄີຍຂີ່ຍົນຈັກເທື່ອ ພໍ່ແມ່ພີ່ນ້ອງເນາະ. ສາວລາວເພິ່ນພາແມ່ຂີ່ຍົນພ້ອມ ເນາະ ບ່າວຫວ່າງນີ້ ແມ່ກໍບໍ່ເຄີຍຂີ່ຍົນ ບ່າວຫວ່າງເອງກໍບໍ່ເຄີຍຂີ່ຍົນເນາະ. ກໍຢ່າລືມເບິ່ງຄລິບວິດີໂອໃຫ້ບ່າວຫວ່າງແດ່ເດີພີ່ນ້ອງເດີ. ແລ້ວບ່າວຫວ່າງມີເງິນ ບ່າວຫວ່າງກໍຈະພາແມ່ໄປຂີ່ຍົນຄືກັນ ຊິພາແມ່ໄປທ່ຽວປະເທດໄທຄືກັນເນາະ. ອັນນີ້ກໍຄືຄວາມຫວັງຂອງລູກຜູ້ໜຶ່ງເນາະ ຢາກໃຫ້ແມ່ໄດ້ໄປເຫັນແບບບ່ອນທີ່ຈະເລີນຮຸ່ງເຮືອງເນາະ ຢາກໃຫ້ແມ່ໄດ້ເຫັນທະລົງທະເລອີ່ຫຍັງຕ່າງໆຫັ້ນນະ. ຢາກພາແມ່ໄປ ພໍ່ແມ່ພີ່ນ້ອງ ແຕ່ວ່າກຳລັງຊັບເຮົາຍັງບໍ່ຫຼາຍເນາະ. ຖ້າຕິດຕາມເບິ່ງເນາະ ຖ້າມີເງິນກະບ່າວຫວ່າງພາເພິ່ນໄປໄດ້ ຖ້າບໍ່ມີເງິນກະພາໄປບໍ່ໄດ້. ກໍຢ່າລືມເບິ່ງຄລິບໃຫ້ບ່າວຫວ່າງເດີພີ່ນ້ອງເດີເນາະ ເບິ່ງໂຄສະນາໃຫ້ບ່າວຫວ່າງແດ່ເນາະ ເພື່ອວ່າໃຫ້ບ່າວຫວ່າງຫັ້ນໄດ້ມີລາຍໄດ້ເນາະ ໄດ້ມີກຳລັງໃຈສູ້ຕໍ່ໄປອີກ ພໍ່ແມ່ພີ່ນ້ອງເນາະ. ຍອດວິວກະໜ້ອຍຫຼາຍເນາະ ໜ້ອຍຍ້ອນວ່າບ່າວຫວ່າງກະບໍ່ຄ່ອຍໄດ້ອອກໄປທາງຂ້າງນອກເນາະ ເພາະວ່າບ່າວຫວ່າງກະຕິດຢູ່ເຮືອນເນາະ. ເຫດຜົນຄືຕິດຢູ່ເຮືອນກໍຄື ບ່າວຫວ່າງຫັ້ນບໍ່ມີຄົນຢູ່ເຮືອນເນາະ ບາງທີແມ່ບ່າວຫວ່າງໄປງານດອງງານບຸນອີ່ຫຍັງຕ່າງໆ ກໍບ່າວຫວ່າງກໍຕ້ອງໄດ້ຢູ່ ພໍ່ແມ່ພີ່ນ້ອງ ແລ້ວກໍເບິ່ງງົວເບິ່ງເປັດເບິ່ງໄກ່ນີ້ແຫຼະ ເພາະວ່າເຮົາເວົ້າບໍ່ໄດ້ໂຕນີ້ເນາະ ພວກໂຈນພວກຂະໂມຍມັນຫຼາຍ FC ທຸກຄົນ ບໍ່ຄືປະເທດໄທເດ້ເນາະ. ປະເທດໄທນີ້ຖືວ່າຊິມີໂຈນມີຂະໂມຍ ແຕ່ເພິ່ນກໍສາມາດຈັບທັນ ພໍ່ແມ່ພີ່ນ້ອງເນາະ ຈັບໄດ້ໄລ່ທັນ ຍ້ອນວ່າເພິ່ນມີເຄື່ອງທີ່ທັນສະໄໝເນາະ. ບ້ານເຮົານີ້ຍັງອຳນວຍຄວາມສະດວກບໍ່ທັນເຖິງ ພໍ່ແມ່ພີ່ນ້ອງເນາະ. ເອົ້າ ວິດີໂອໜ້າເດີ ພໍ່ແມ່ພີ່ນ້ອງເດີ ບ່າວຫວ່າງຈະເອົາມາໃຫ້ເບິ່ງອີກວ່າ ຈະມີສາວລາວຄົນໃດແດ່ເນາະ ທີ່ບ່າວຫວ່າງຈະເອົາມາໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ. ກໍຄື ອັນນີ້ກໍຄືສາວຕຸກຕາລ່ອງຊານ ພໍ່ແມ່ພີ່ນ້ອງເນາະ ແມ່ເພິ່ນກໍເປັນສະໃພ້ໄທເນາະ. ເອົ້າ ວິດີໂອໜ້າເດີ ພໍ້ກັນໃໝ່ເດີ. ຄລິບນີ້ກໍສະຫວັດດີຄັບ ຢູ່ດີມີແຮງ FC ເບິດທຸກຄົນທຸກທ່ານ.